ສະບາຍດີໝູ່ເພື່ອນທຸກຄົນເນາະ. ມື້ນີ້ຂ້າພະເຈົ້າຈະມານຳສະເໜີວິທີການໃນການຂໍເງິນຄືນຈາກການສັ່ງຊື້ແອັບຈາກ App Store ເນາະ. ໃນກໍລະນີທີ່ເຮົາຊື້ແອັບໂຕໃດໂຕໜຶ່ງໄປ ແລ້ວເຮົາຮູ້ສຶກວ່າຟັງຊັນການໃຊ້ງານມັນບໍ່ຕອບສະໜອງກັບໜ້າວຽກຂອງເຮົາເນາະ ຫຼືວ່າເຮົາຊື້ໄປແລ້ວ ມັນໂຄສະນາແບບນີ້ແບບນີ້ ແຕ່ເວລາໃຊ້ໄປແລ້ວມັນບໍ່ເປັນຄືມັນໂຄສະນານີ້ ແລ້ວເຮົາບໍ່ພໍໃຈກັບຟັງຊັນການໃຊ້ງານມັນເນາະ ເຮົາຢາກເຄມເງິນຄືນ. ເຊິ່ງວ່າໃນສ່ວນນີ້ກະສາມາດກະລອງຕິດຕໍ່ຫາທາງພະນັກງານ Apple ເພິ່ນໄດ້ເນາະ. ເຊິ່ງວ່າມັນກໍຈະມີຫຼາຍຊ່ອງທາງໃນການຕິດຕໍ່ ຈະເປັນແບບໂທບໍ ເຊິ່ງວ່າໃນກໍລະນີຂອງມື້ນີ້ເນາະ ແມ່ນຈະເປັນຊ່ອງທາງການຕິດຕໍ່ຜ່ານທາງອັນນັ້ນ Apple Live Chat ເນາະ ຜ່ານທາງໜ້າເວັບໄຊເພິ່ນ. ແລະ ແອັບພລິເຄຊັນທີ່ເປັນບັນຫາໃນມື້ນີ້ກໍຄືນີ້ເນາະ ແອັບໂຕນີ້ Air Display ເຊິ່ງວ່າແອັບໂຕນີ້ແມ່ນແອັບສຳລັບໃຊ້ສຳລັບຕໍ່ໜ້າຈໍ iPad ເຮົາໃຫ້ເປັນໜ້າຈໍທີສອງ ອອກມາຈາກ Mac ຫຼືວ່າອອກມາຈາກ Windows ເນາະ. ເຊິ່ງຂ້າພະເຈົ້າກະໄດ້ພະຍາຍາມຕິດຕໍ່ຫາທາງ Apple ເພິ່ນໃນການຂໍເຄມເງິນສຳລັບແອັບໂຕນີ້ເນາະ. ເຊິ່ງວ່າໃນຂັ້ນຕອນນີ້ຕ່າງໆ ກ່ອນຈະມາຮອດຂັ້ນຕອນນີ້ເນາະ ເຮົາຈະໄດ້ລະບຸຂໍ້ມູນລະອຽດຂອງເຮົາ ກໍບໍ່ລະອຽດປານໃດດອກ ເປັນຂໍ້ມູນ ເປັນຊື່ ນາມສະກຸນ ແລ້ວກະເປັນ Apple ID ຂອງເຮົາເນາະ. ແລະ ຫຼັງຈາກນັ້ນກໍຈະໄດ້ລໍຖ້າປະມານນາທີໜຶ່ງ 2 ນາທີ ຫຼືວ່າດົນກວ່ານີ້ກໍແລ້ວແຕ່ເນາະ ເພາະວ່າບາງທີຈະ ຄັນໃນຊ່ວງທີ່ແບບວ່າມີຄົນຕິດຕໍ່ເຂົ້າໄປຫຼາຍຈັ່ງຊີ້ ພະນັກງານເພິ່ນບໍ່ພ້ອມ ບາງທີກໍຊິໄດ້ລໍຖ້າດົນແດ່ໜ້ອຍໜຶ່ງເນາະ. ຫຼັງຈາກທີ່ວ່າເຂົາເຈົ້າໄດ້ຮັບຄິວເຮົາມາຮອດເນາະ ເຂົາເຈົ້າກໍຈະແຊັດມາລາຍງານຄ່າວໆວ່າ ຕອນນີ້ເຮົາກຳລັງລົມຢູ່ກັບຜູ້ໃດ ເຮົາມີບັນຫາຫຍັງໃຫ້ເຈົ້າຊ່ວຍ. ເຊິ່ງວ່າຂ້າພະເຈົ້າກໍໄດ້ອະທິບາຍລາຍລະອຽດໂດຍຄ່າວໆໄປເນາະວ່າ ຂ້ອຍໄດ້ສັ່ງຊື້ແອັບໂຕໜຶ່ງ ເຊິ່ງວ່າຊື່ແອັບນີ້ແມ່ນຈັ່ງຊີ້ຈັ່ງຊີ້ ລາຄາເທົ່ານີ້ເນາະ ແລະ ກໍອະທິບາຍບັນຫາໃຫ້ເຂົາເຈົ້າຟັງວ່າ ເວລາເຮົາຈະ install ອັນນັ້ນ ຊອບແວຢູ່ໃນອັນນັ້ນ PC ເຮົາ ຫຼືວ່າໃນ Windows ຫຼືວ່າໃນ Mac ເຮົາຫັ້ນເນາະ. ສຳລັບແອັບໂຕນີ້ເນາະ ມັນພັດມາໃຫ້ເຮົາຈ່າຍຕື່ມອີກ 15 ຫຼຽນ ເຊິ່ງວ່າຄັນວ່າໃນກໍລະນີນີ້ ມັນກໍຈະເປັນແອັບ ມັນກໍຈະເປັນແພງຂຶ້ນຈາກລາຄາປົກກະຕິ 15 ຊີ້ ກໍຈຳວ່າເປັນ 30 ຫຼຽນ ເຮົາຕ້ອງຈ່າຍທັງແອັບເວີຊັນທີ່ວ່າຢູ່ໃນ iPad ເຮົາ ຫຼືວ່າໃນ iPhone ເຮົາ ແລ້ວກະສຳລັບເວີຊັນທີ່ວ່າເປັນ PC ຫຼືວ່າ Mac ອີກເນາະ. ເຊິ່ງວ່າໂດຍທົ່ວໄປສຳລັບແອັບປະເພດນີ້ ໂດຍສ່ວນໃຫຍ່ແມ່ນເຂົາເຈົ້າຈະບໍ່ເກັບແຕ່ເທື່ອດຽວແລ້ວເລີຍ ຈະເກັບວ່າ ເຮົາຈ່າຍຢູ່ໃນເວີຊັນ iPad ແລ້ວ ເວລາເຂົາກໍຈະໃຫ້ຊອບແວຟຣີມາສຳລັບຕິດຕັ້ງໃນ Windows ຫຼືວ່າໃນ Mac ຈັ່ງຊີ້ເນາະ. ແຕ່ວ່າສຳລັບໂຕນີ້ກໍບໍ່ຮູ້ຄືກັນວ່າມັນເປັນຈັ່ງໃດ ກະສຳລັບຊອບແວໂຕນີ້ ແຕ່ວ່າມັນໃຫ້ຂ້າພະເຈົ້າຕ້ອງຈ່າຍຕື່ມອີກ 15 ຫຼຽນ 14.9 ຫຼຽນ ສຳລັບເວີຊັນ PC ເນາະ ເຊິ່ງວ່າມັນແພງເກີນໄປສຳລັບແອັບປະເພດດຽວກັນເນາະ. ໂດຍທົ່ວໄປກໍລາຄາບໍ່ແຕກໂຕນກັນຫຼາຍ ກໍ 14.99 ເບິດ. ແຕ່ວ່າໂຕນີ້ເພິ່ນກະລາຄາມາ 14.99 ຄືກັນ ແຕ່ວ່າຕ້ອງຍັງໃຫ້ມາຈ່າຍຢູ່ໃນ PC ຕື່ມ ກໍເລີຍວ່າບໍ່ຄ່ອຍປະທັບໃຈຢູ່ໃນສ່ວນນີ້ປານໃດ ວ່າເປັນຫຍັງຕ້ອງມາເກັບເງິນຫຼາຍເທື່ອຊ້ຳຊາກວ່າ ກໍເລີຍຂໍເຄມເງິນໄປຄືນເນາະ. ເຊິ່ງວ່າລາຍລະອຽດການແຊັດກໍແມ່ນປະມານນີ້ເນາະ. ທາງພະນັກງານກໍຈະມາຕອບວ່າເຮົາອະທິບາຍເຫດຜົນເຮົາໄປແລ້ວ ເຫດຜົນເຮົາພຽງພໍບໍ່ສ່ຳໃດເນາະ. ເຊິ່ງວ່າເຂົາເຈົ້າກໍຈະໄປກວດສອບຄືນອີກເທື່ອໜຶ່ງວ່າ ສຳລັບ Apple ID ເຮົານີ້ແມ່ນແທ້ບໍ່ວ່າເຮົາໄດ້ຊື້ແອັບໂຕນີ້ໄປ ແລະຕອນນີ້ເຂົາເຈົ້າໄປກວດສອບມາ ແມ່ນແທ້ເຮົາໄດ້ຊື້ແອັບໂຕນີ້ໄປ ແລະເຮົາຕ້ອງການຂໍເງິນຄືນຕອນນີ້ ເຂົາເຈົ້າກໍຈະສົ່ງມາຖາມເພື່ອໃຫ້ເຮົາຄອນເຟີມໄປເນາະ. ຫຼັງຈາກນັ້ນກໍຄອນເຟີມໄປຫາເຂົາເຈົ້າ ເຂົາເຈົ້າກໍຈະຕອບວ່າ ຂ້ອຍຈະຊອກຫາວິທີແກ້ໄຂບັນຫາໃຫ້ ເຊິ່ງວ່າເຂົາເຈົ້າກໍຈະເຄມເງິນຄືນໃຫ້ເຮົາແຫຼະເນາະ. ເຮົາກໍຈະຕ້ອງໄດ້ເອົາສົ່ງ Apple ID ເຮົາໄປເພື່ອຄອນເຟີມເຂົາເຈົ້າອີກເທື່ອໜຶ່ງເນາະ. ແລະຫຼັງຈາກນັ້ນເຂົາກໍຈະ ໂອເຄ ການຣີຟັນເສັດສົມບູນ ການເຄມເງິນເສັດສົມບູນເນາະ. ຈະເງິນ 14.99 ຫຼຽນ ກໍຈະຖືກໂອນເຂົ້າມາບັດເຄຣດິດເຮົາຄືນພາຍໃນ 7 ຫາ 10 ມື້ ທຳການຂອງທະນາຄານເນາະ. ແລ້ວກໍອະທິບາຍວ່າ ຈະສົ່ງ history ການແຊັດຕ່າງໆນີ້ເຂົ້າໄປໃຫ້ອີເມວເຮົາ ເພື່ອວ່າເປັນຂໍ້ມູນໃນການອ້າງອີງເນາະ. ກໍຈະມາຖາມຕື່ມວ່າ ມີຫຍັງໃຫ້ຊ່ວຍຕື່ມອີກບໍ່? ເຊິ່ງກໍເປັນຫຼັກການພື້ນຖານທົ່ວໄປໃນການບໍລິການລູກຄ້າຫັ້ນແຫຼະ. ກໍຈະບໍ່ມີຫຍັງເນາະ ແລ້ວກໍມີການຈິກກັດເລັກນ້ອຍ. ໂອເຄເນາະ ອັນນີ້ເຂົາເອີ້ນວ່າເປັນການບໍລິການລູກຄ້າທີ່ວ່າເຮັດໃຫ້ລູກຄ້າປະທັບໃຈຫຼາຍເນາະ ໂຕນີ້. ເຊິ່ງວ່າອັນນີ້ແຫຼະເຮັດໃຫ້ຄົນ ເປັນຫຍັງຈຶ່ງວ່າມັກໃຊ້ຜະລິດຕະພັນຂອງເພິ່ນເນາະ ເຊິ່ງວ່າການບໍລິການລູກຄ້າຂອງເພິ່ນນີ້ຖືວ່າດີຫຼາຍ ດີຫຼາຍໃນສ່ວນນີ້ເນາະ. ໂອເຄ ຂອບໃຈເທົ່ານີ້ ມື້ນີ້ກໍເທົ່ານີ້ແຫຼະເນາະ ບໍ່ມີຫຍັງອີກແລ້ວ. ໂອເຄ ບາຍບາຍ.